ຫະນຸມານເຄື່ອນທັບເພື່ອໄປຕໍ່ສູ້ເອົານາງສີດາຢູ່ເມືອງສີລັງກາ. ບົດຟ້ອນດັ່ງກ່າວນີ້ແມ່ນໜຶ່ງໃນບົດຟ້ອນພື້ນເມືອງຂອງຊາວຫຼວງພະບາງ ທີ່ໄດ້ຮັບຄວາມນິຍົມຊົມຊອບຈາກແຂກພາຍໃນ ແລະ ຕ່າງປະເທດ. ຂະບວນຟ້ອນນາງແກ້ວ ເທບນິຍາຍພະລາຊະລາ ສະແດງເຖິງຄວາມງາມຂອງຊາວຕະຫຼົກ. ນາງສີດາເປັນສິລະປະວັນນະຄະດີທີ່ເກົ່າແກ່ ຕິດພັນກັບປະຫວັດສາດຂອງຊາວຫຼວງພະບາງມານານແສນນານ, ເຊິ່ງແມ່ນລີລາການຟ້ອນຂອງນາງເທບອັກສອນ ໃນເລື່ອງພະລັກພະລາມ. ໃນສະໄໝພະເຈົ້າຟ້າງຸ່ມຟ້ອນໂຮມແຜ່ນດິນລາວລ້ານຊ້າງ ໃນປີ 1353 ເພິ່ນໄດ້ສ້າງວັດມະຫາປະສະມານສຳເລັດແລ້ວ ກໍໄດ້ນຳເອົາຄະນະຟ້ອນນາງແກ້ວ ມາສະແດງສະເຫຼີມສະຫຼອງຕ້ອນຮັບມະເຫສີຂອງພະເຈົ້າຟ້າງຸ່ມ ຊື່ນາງແກ້ວເກງຍາ ແລະ ລີລາວາດຟ້ອນ ຍັງສະແດງໃຫ້ເຫັນເຖິງຄວາມສຸພາບ ສະຫງຽມຈຽມຄົມຂອງແມ່ຍິງລາວອີກດ້ວຍ. ງາມຊື່ຫຼວງພະບາງ ຜູ້ຄົນເສັງຊາກຽງໄກ ກ້າວດຸ່ງໄປດອມພັກເນັ່ງແນວວາງໄວ້ ຫຼາຍຖິ່ນຖານຍໍຍ້ອງ ເຍືອງແຍງສະແຫວງລ້ຳ ສິລະປະວັດທະນະທຳເກົ່າກີ້ ລາສີມຸງຄຸນເດັ່ນປະກາຍທ່ານເອີຍ. ນ້ຳຄານໄຫຼຄົດໂຄ້ງ ປ່ອງສາສາຍຂອງ ຫຼວງພະບາງຊຽງທອງ ຊື່ເດີມຕາມເກົ່າ ຊາວເມືອງເຮົາຫັນຫ້າວ ສາມັກຄີຮັກຮອງ ທັງສ້າງແປງບ່ອນບ້ານເປັນເຈົ້າແຫ່ງຕົນ. ແລະ ຕິດຕາມມາໂດຍຂະບວນທີ 16 ຂະບວນປ້າຍນະຄອນເຂັ້ມແຂງຮອບດ້ານ ແລະ ນະຄອນວັດທະນະທຳຈຳນວນ 100 ຄົນ ຈາກຫ້ອງການກະສິກຳ ແລະ ປ່າໄມ້, ຫ້ອງການເງິນ, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ລວມຈຳນວນ 100 ຄົນ. ນະຄອນຫຼວງພະບາງໄດ້ຖືກຮັບຮອງເປັນນະຄອນເຂັ້ມແຂງຮອບດ້ານ ໃນວັນທີ 11 ພະຈິກ ປີ 2024 ແລະ ນະຄອນວັດທະນະທຳໃນວັນທີ 4 ມີນາ 2025. ການທີ່ໄດ້ຖືກຮັບຮອງເປັນນະຄອນເຂັ້ມແຂງຮອບດ້ານ ມີ 16 ມາດຖານ ແລະ 60 ຕົວຊີ້ບອກ. ມາດຖານທີ 1 ດ້ານແຜນຮ່ວມໃນການພັດທະນາຮອບດ້ານ ແລະ ຕ້ອງຈັດຕັ້ງປະຕິບັດຕາມແຜນຢ່າງເຂັ້ມງວດ. ມາດຖານທີ 2 ດ້ານຄົມມະນາຄົມຂົນສົ່ງ. ມາດຖານທີ 3 ດ້ານໄປສະນີໂທລະຄົມມະນາຄົມ ແລະ ຂ່າວສານ. ມາດຖານທີ 4 ດ້ານຊົນລະປະທານ. ມາດຖານທີ 5 ດ້ານໄຟຟ້າມີ. ມາດຖານທີ 6 ດ້ານການສຶກສາມີ. ມາດຖານທີ 7 ດ້ານວັດທະນະທຳມີ. ມາດຖານທີ 8 ດ້ານສາທາລະນະສຸກມີ. ມາດຖານທີ 9 ດ້ານສິ່ງແວດລ້ອມ ແລະ ຄວາມປອດໄພດ້ານສະບຽງອາຫານ. ມາດຖານທີ 10 ດ້ານເສດຖະກິດ ແລະ ການຈັດຕັ້ງການຜະລິດ. ມາດຖານທີ 11 ດ້ານການເງິນ. ມາດຖານທີ 12 ດ້ານການຕະຫຼາດຊົນນະບົດ. ມາດຖານທີ 13 ດ້ານວິທະຍາສາດເຕັກໂນໂລຊີ. ຕິດຕາມມາດ້ວຍຂະບວນທີ 17 ຂະບວນລົດແຫ່ຜ້າວາສີ ຈາກບ້ານໂພນແພງ 50 ຄົນ, ເສບລາວເດີມຈາກບ້ານວຽງແກ້ວ 30 ຄົນ ແລະ ຂັບທຸ່ມອ່ານໜັງສືຈາກບ້ານທາດຫຼວງ 50 ຄົນ. ບາສີພາຂວັນແມ່ນສະແດງເຖິງຄຸນຄ່າທາງດ້ານວັດທະນະທຳ, ທາງດ້ານວັດຖຸ ແລະ ຈິດໃຈ, ເຊິ່ງໄດ້ຕິດພັນກັບຮີດຄອງປະເພນີອັນດີງາມຂອງຄົນລາວ ແລະ ຊາດລາວມາເປັນເວລາດົນນານ. ສະນັ້ນ ໃນຍາມເຮັດບຸນສິນກິນທານຕ່າງໆຂອງຄອບຄົວ, ພາຍຫຼັງສຳເລັດພິທີທາງສາສະໜາແລ້ວ, ກໍຍັງມີການທຳບຸນສູ່ຂວັນໃຫ້ພໍ່ແມ່ລູກຫຼານ. ຊາວຫຼວງພະບາງເມືອງມໍລະດົກໂລກຍິ່ງຖືສຳຄັນ ໃນເວລາມີແຂກ, ການນຳພາກລັດ, ຍາດຕິພີ່ນ້ອງ, ນັກທ່ອງທ່ຽວມາຢ້ຽມຢາມຫຼວງພະບາງ ກໍໄດ້ມີການຈັດຜ້າບາສີເພື່ອເປັນສິລິມຸງຄຸນໃຫ້ກັບບັນດາແຂກຜູ້ມາຢ້ຽມຢາມນັ້ນດ້ວຍ. ການເສບລາວເດີມປະກອບໄປດ້ວຍ